ກັບເຂົ້າທ່ຽງມື້ນີ້ພີ່ນ້ອງ ຕຳບັກຫຸ່ງເນາະ ນີ້ ປີ້ງຊີ້ນ ປີ້ງໄກ່ ນີ້ລາບໄກ່ ອັນນີ້ລາບໄກ່ພີ່ນ້ອງ ເວົ້າໄປ ນົກ ລາບນົກບໍ່ນີ້ ເອົາ ເຮົາວ່າຊິເຮັດລາບ ເຮັດລາບນົກບໍ່ນີ້ ລາບນົກພີ່ນ້ອງ ສະຫຼຸບເນາະ ມາເດີພີ່ນ້ອງ ກິນເຂົ້າທ່ຽງ. ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຜູ້ທຸກຄົນເນາະ ສະບາຍດີຕອນທ່ຽງພີ່ນ້ອງ ສະບາຍດີພີ່ນ້ອງ ມາເດີກິນເຂົ້າ ພາກັນຕຽມອັນ ຕຽມຊີ້ນ ຕຽມອັນຂອງນີ້ພີ່ນ້ອງ ຕຽມເຮັດມື້ອື່ນເນາະ ຕຽມໄວ້ຕັ້ງແຕ່ມື້ນີ້ ແມ່ນ ຈະບໍ່ຍາກ. ຊື້ອັນໄກ່ມາ ໄກ່ 10 ໂຕ ກັບໝູ 6 ໂລ ຄິດວ່າຍັງຊິບໍ່ພໍອີກພີ່ນ້ອງ ຍັງຊິໄປຊື້ໃໝ່ ໄປຊື້ປາມາອີກ ຊື້ປານິນມາເພີ່ມອີກພີ່ນ້ອງ. ກໍບໍ່ໄດ້ເຮັດໃຫຍ່ດອກພີ່ນ້ອງ ກໍມີແຕ່ໃນບ້ານກໍມີແຕ່ຜູ້ເຖົ້າຜູ້ແກ່ຫັ້ນລະ ປະມານນັ້ນ ປະມານເກືອບ 40 ຄົນນັ້ນລະ ເພາະວ່າ ມາແລ້ວ. ວ່າແລ້ວໄປ ໄປແຕ່ເຊົ້ານະ ບໍ່ໄປເອົາ ຕົ້ມມາທັງ ຍັງໄງ ດຳບໍ່ໄດ້ ໄປແທ້ລາວນຳໄປກ່ອນ ໄປຊື້ປານິນຕໍ່ພີ່ນ້ອງບັດນີ້ເນາະ ຢູ່ວັນນາໂມງ ບ້ານພໍ່ເຖົ້າບອຍເນາະພີ່ນ້ອງ ແຕ່ບໍ່ຮູ້ວ່າຮ້ານຢູ່ໃນໃສພີ່ນ້ອງ ດຽວຊິຖາມຄົນແຖວບ້ານຫັ້ນລະ ບໍ່ເຄີຍໄປຊື້ຈັກເທື່ອແໝ ເພາະວ່າບອຍກໍຂາຍປານິນເດ້ພີ່ນ້ອງ ຫາກໍຢຸດໄປຊ່ວງໄດ້ລູກ ລ້ຽງລູກນີ້ລະ. ບໍ່ຮູ້ວ່າໂລເທົ່າໃດແລ້ວຕອນນີ້ ເອົາຈັກ 10 ໂລພີ່ນ້ອງ ຢ້ານບໍ່ພໍກັນກິນເນາະ ຍາດພີ່ນ້ອງກຳລັງອັນ ມາຊ່ອຍເຮັດກິນນີ້ແຫຼະພີ່ນ້ອງ ກໍເລີຍຊິຊື້ເມືອເຜື່ອອັນເຮັດກິນແລງ ກິນເຂົ້າສາມັກຄີກັນອີກມື້ແລງ ແຕ່ສະເພາະຄອບຄົວເຮົາກໍເບິດ 3-4 ໂລແລ້ວພີ່ນ້ອງ. ໂອ້ ຄອບຄົວໃຫຍ່ເນາະ ຊື້ຫຍັງກໍຕ້ອງເຜື່ອໄວ້ ເຜື່ອແຂກ ເຜື່ອຍາດພີ່ນ້ອງເຮົາອີກ ຢ້ານມັນຊິບໍ່ພໍ ເຫຼືອດີກວ່າບໍ່ພໍເນາະພີ່ນ້ອງ. ໄກ່ກໍສັ່ງມາເພີ່ມອີກຫ້າໂຕ ລວມເປັນ 15 ໂຕພີ່ນ້ອງ ໄກ່ ແລ້ວກໍປານິນອີກ 10 ໂລ. ບໍ່ຮູ້ວ່າຮ້ານຢູ່ໃສ ດຽວຊິຖາມເຂົາເຈົ້າໃນບ້ານ ບ່ອນຂາຍປານິນ ເຂົາເຈົ້າວ່າຂ້າມຂົວມາໜ້ອຍໜຶ່ງ. ຮອດແລ້ວພີ່ນ້ອງ ບ້ານນາໂມງ. ເອົາໄປເອົາມາຮອດປາກຊ່ອງກຶກພີ່ນ້ອງ ມາກັບບ່າວໂອເລ່ ເພິ່ນມາຊ່ອຍວຽກມື້ນີ້ ເລາະແຖວບ້ານສອງຮ້ານບໍ່ມີປານິນ ໄດ້ຂຶ້ນມາຊື້ຢູ່ໃນເມືອງບາດ. ຂ້າງນີ້ເຂົາເຈົ້າປິດແລ້ວພີ່ນ້ອງ. ເຂົ້ານີ້ເລີຍ ມີຊ່ອງຢູ່ ລອດເຂົ້າ ຈັ່ງບໍ່ຍາກຍ່າງໄກ. ປາດ ເຂົ້າມາຮອດຕະຫຼາດ ສຽງຈັກກະຈັ່ນຮ້ອງວ່າຊັ້ນຢູ່ພີ່ນ້ອງ. ຈັກຈັ່ນມີແລ້ວ ຈັກຈັ່ນອອກແລ້ວ. ຜູ້ເຮັດເລະ ຮ້ານຜູ້ ເດ້ ຮ້ານຜູ້ ຮ້ານທາງຜູ້ ຮ້ານປະຈຳ ໄປຮ້ານປະຈຳກັນພີ່ນ້ອງ. ໂອ້ ຄົນຫຼາຍເນາະ ຄ່ຳມາ. ເດ້ເດີ ເອົາປານິນ ໂລເທົ່າໃດເອື້ອຍ? ປານິນອັນນັ້ນ 57 57. ອັນນີ້ພໍໄດ້ ຈັກບາດ? 30 57 ອັນຈັກບາດ? ມັນຊິປະມານ 90 ນີ້ແຫຼະ. ເອົາກິໂລຄະ? ເອົາ 10 ໂລ. ເອົາປຸ້ນບໍ່ ເອົາບໍ່ລູກ? ຜູກແຂນບໍ່? ສັງຄະທານເຮືອນ. ປຸ້ນເດີ ກັບປຸ້ນເດີ ປາ ນັ່ງເທື່ອຈັກໂລ ນັ່ງ ຖ້າຈັກໜ້ອຍເດີ. ເອົາ 10 ໂລພີ່ນ້ອງ. ປານິນກໍແພງແຫຼະເນາະ. ຂາຍ 60. 60. ເພິ່ນມາຍາມໃດ ເຂົ້າກ້ອງນຳເພິ່ນຕະຫຼອດ. ໄດ້ແລ້ວພີ່ນ້ອງ ພໍດີ 590 ພັນ 10 ໂລເຄິ່ງ ສອງຖົງ. ເມືອບາດນີ້. ໂອ້ ສຽງຈັກຈັ່ນຮ້ອງ ຈັກຈັ່ນອອກແລ້ວພີ່ນ້ອງ. ຈັກຈັ່ນອອກ ອອກເມືອກ່ອນບາດນີ້. 10 ໂລເຄິ່ງພີ່ນ້ອງ ພໍດີ 590 ພັນ ປະມານໂລ 90 ບາດພີ່ນ້ອງ. ປານິນກໍແພງຂຶ້ນເນາະ ໂລ 90 ຢູ່ບ້ານລາຄາໂລລະ 100 110 ພີ່ນ້ອງ. ໄດ້ຂອງເມືອເຮັດແລ້ວ ໜ້າຊິພໍຢູ່ດອກກັບເຂົ້າບາດນີ້. ມັດປາກໄວ້ຫຼັງລົດເລີຍ ມັດປາກໄວ້ພີ່ນ້ອງ. ປານິນກໍມີແຕ່ໂຕງາມໆ ສ່ວນຫຼາຍຄືມີແຕ່ຈາກໂຕສີດຳນະເດີຢູ່ເນາະ ມີແຕ່ປານິນໂຕສີດຳເດີ. ກັບບ້ານບາດນີ້ພີ່ນ້ອງ ບາຍ. ມາເຖິງຖຽງນາແລ້ວທ່ານຜູ້ຊົມ. ໄປ ໄປສົ່ງໃຫ້ທີມແມ່ຄົວ ມາ. ຄົວໃສນີ້? ຄົວຢູ່ຕຽງບໍ? ງ່ອຍພີ້ຕິເລີຍ ຫາຍໝົດແລ້ວ. ໄວ້ນີ້ແຫຼະ ໝໍ້ອະໄລ ໝໍ້ຕົ້ມຫວານພີ່ນ້ອງ. ຫວານ ອີ່ຫຍັງກ່ອນນະ ເຜືອກບໍ? ມັນຈ້າ ມັນກັບ ມັນກັບເຂົ້າໂພດ. ຕາແຊບບໍ່ພີ່ນ້ອງ? ແຊບກັບເຂົ້າມື້ອື່ນ. ອັນນີ້ອະໄລ? ໜຶ້ງໝາກອຶພີ່ນ້ອງ. ອັນນີ້ໜຶ້ງໝາກອຶເນາະ ໃສ່ພາເຂົ້າ. ຍາມວຽກກັບແມ່ທະບຸນພີ່ນ້ອງ ເຝົ້າຫຼານ ເຝົ້າຫຼານນ້ອຍເພິ່ນເບິ່ງນອນ. ຢາກນອນຕອນຄ່ຳພຸ້ນແຫຼະ. ຊ່ວງນີ້ນອນຫຼາຍໆເດ້ ກິນແລ້ວກໍນອນດຽວນີ້ ຖືກຊ່ວງເພິ່ນນອນກໍນອນພີ່ນ້ອງ. ເບິ່ງຜູ້ສາວນອນກົດຂາຢູ່. ຫຼັບ ຫຼັບແຕ່ເຫິງແລ້ວ. ນອນພີ່ນ້ອງ ເພິ່ນ ພິ່ນເປັນຊ່ວງໆໃດ໋ ຊ່ວງກິນແລ້ວກໍນອນ ກໍນອນອີ່ຫຼີຫຼໍພີ່ນ້ອງ. ນອນບາງເທື່ອຄັນລືມນີ້ 3-4 ຊົ່ວໂມງພຸ້ນຈັ່ງຕື່ນ. ປຸກເອົາດຽວນີ້ນະ ຮອດ 2 ຊົ່ວໂມງກິນນົມແລ້ວປຸກ. ຄັນປະເພິ່ນນອນນະຫຼາຍຊົ່ວໂມງ ນອນ 3-4 ຊົ່ວໂມງ. ຊ່ວງນີ້ແຫຼະພີ່ນ້ອງ ເປັນຊ່ວງກິນແລ້ວກໍນອນ. ຫວ່າງ 3-4 ມື້ມານີ້ ກິນແລ້ວກໍນອນຢ່າງດຽວເລີຍ. ຢາກໄປຫິວຢູ່ທີ່ນອນໃນໃສບໍ? ເພິ່ນເຝົ້າຫຼານນ້ອຍ. ເອົາເຖິງເນຍ ບໍ່ ໜຶ່ງນີ້ ໜຶ່ງນີ້. ອັນນີ້ລາບປຸຍພີ່ນ້ອງ ທ່ານອນເພິ່ນ. ຕາຊັງຄັກພີ່ນ້ອງ ໝານ້ອຍ. ສາວລອຍໄປເກັບຜັກພີ່ນ້ອງ ຕຽມເຮັດກິນແລງເດ້. ມື້ແລງຊິເຮັດເມນູຈ້ຳປາ ກິນເຂົ້າສາມັກຄີກັນອີກພີ່ນ້ອງ ມື້ແລງເນາະ. ລ້ຽງຍາດພີ່ນ້ອງ ເຂົາເຈົ້າມາຊ່ອຍ ຊອຍຊີ້ນ ຊອຍເຮັດກິນນີ້ນະພີ່ນ້ອງ. ບອຍຊື້ປາມາເຜື່ອຈ້ຳກັນມື້ແລງນີ້ລະ. ໜ້າຊິໜີບໍ່ຫວິດເມນູຈ້ຳປາຄືເກົ່າພີ່ນ້ອງ ເມນູຍອດຮິດຂອງບ້ານ. ຫາກະເຫັນໜ້າເຫັນໜວດພໍ່ເຖົ້າເລີພີ່ນ້ອງ ຫຼັງຈາກໄປທາງສ້າງ ຈັກມື້ພໍ່ເຖົ້າໄປ? ຫຼາຍຢ່າງເຖິງຢູ່ບໍ່? ອາທິດປາຍ ລາວໄປທາງສ້າງຕາກແດດພີ່ນ້ອງ ເບິ່ງໜ້າພໍ່ເຖົ້າເລີຈົນຂຽວ. ແມ່ເຖົ້າແຫຼ້ວ່າລາວໄປທາງສ້າງ ຈົນໜ້າດຳກຳຂຽດມາ. ຈັກມື້ກໍພໍ່ເຖົ້າໄປນະ? 8-9 ມື້ ພຸ້ນ ໄປ 8-9 ມື້ພີ່ນ້ອງ ຈົນລາວໄປ 8-9 ມື້ຈົນລືມແລ້ວພີ່ນ້ອງເອີຍ. ໂງ່ມາຈົນລູກເປັນບ່າວເບິດ. ໂງ່ມາຈົນລູກເປັນບ່າວເບິດ. ລາວໄປ 8-9 ມື້ພີ່ນ້ອງ. ຄັນລາວໄດ້ໄປທາງກໍໄປເຫິງພີ່ນ້ອງ ຮັບໄປເທື່ອໜຶ່ງ ຮັບງານນີ້ຕ້ອງມີສອງສາມງານຈັ່ງໄດ້ໄປ. ໄປເຈາະບາດານ ເຈາະບາດານໄປຕາກແດດເດ້ພີ່ນ້ອງ ບໍ່ໄດ້ມີຮົ່ມ ເຈາະຢູ່ບ່ອນເດີ່ນໂລ່ງໆຊີ້ ເພື່ອແລ້ວເຈາະນ້ຳເຈາະຫຍັງແລ້ວກໍຈົນແດດສ່ອງ ຈົນແຫຼ້ພຸ້ນລະ. ຍາມນີ້ແຮ່ງກະແດດຊ້ຳ ເມື່ອຍເດ້ ເຈາະສ້າງນີ້ພີ່ນ້ອງ ບໍ່ທຳມະດາເດ້ ເຈາະສ້າງຕາກແດດ. ປາ 10 ໂລ ນີ້ ປານິນ 10 ໂລ. ຊື້ແຖວຕະຫຼາດເນາະ ຊື້ຢູ່ປາກຊ່ອງພຸ້ນດອກ. ປານິນກະໂລລະ 60 ພັນ ເງິນບາດນະ 90 ບາດ. ມື້ແລງເຮັດຫຍັງຈ້ຳກິນບໍ່? ພໍ່ເຖົ້າຊະ ມື້ແລງເຮັດຫຍັງກິນ? ຈ້ຳ ຈ້ຳບໍ່ພໍ່ເຖົ້າ? ຮະ? ຈ້ຳກິນບໍ່ຊຸມເຮົານະ? ຫ່ວຍ ມັນຊິບໍ່ດີນແຕບໆໃສ່ບໍ່? ດີໂລດນະ ໃຜບອກໃຫ້ຖອກລົງໄວ. ມອກວ່ານີ້ ເດ້ ເຈົ້າເປື້ອນເບິດ. ຊິດີດໃສ່ໜ້າແລ້ວບາດນີ້. ບອກບໍ່ທັນນະວ່າຊິໃຫ້ເອົາໄວ້ໃນຫັ້ນກ່ອນແຫຼະ ອັນນັ້ນເຊາະແລ້ວ ແລ້ວເອົາລົງຫັ້ນ ເນາະ. ແຊ່ນ້ຳ ແຊ່ນ້ຳ. ທີມພໍ່ຄົວເດ້ນີ້ພີ່ນ້ອງ. ດຽວມື້ສັງຄະທານນີ້ມີປາພີ່ນ້ອງ ມີເນື້ອໝູ ແລ້ວກະໄກ່ເນາະ ໃສ່ສາມເມນູ. ທີມແມ່ຄົວຫິ້ວຜັກມາລະ ພໍດີເຮັດກິນແລງເລີຍ. ສະບາຍດີເດີພີ່ນ້ອງ. ທີມພໍ່ຄົວວ່າຈ້ຳປາ ໜີບໍ່ຫວິດຈ້ຳປາ. ດຽວຊິຊອຍປາ ຊອຍເກັບປາກ່ອນເດີພີ່ນ້ອງ ບັດນີ້ເນາະ. ຄລິບນີ້ກໍຊິໄດ້ຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະ. ໄປແລ້ວ ສະບາຍດີ. ຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງ.